ໂຮງຮຽນມັດທະຍົມຕອນຕົ້ນຈອມຄຳ ເມືອງຈັນທະບູລີ ນະຄອນຫຼວງວຽງຈັນ ໄດ້ຮັບໃບຢັ້ງຢືນເປັນຊ່າງໜຸ່ມສີບຸກປະຈຳປີ 2014. ໃນວັນທີ 6 ມີນາ 2015 ຢູ່ທີ່ໂຮງຮຽນມັດທະຍົມຕອນຕົ້ນຈອມຄຳ ເມືອງຈັນທະບູລີ ນະຄອນຫຼວງວຽງຈັນ ໄດ້ຈັດພິທີມອບຮັບໃບຢັ້ງຢືນໜ່ວຍຊ່າງໜຸ່ມສີບຸກ ໃຫ້ໂຮງຮຽນມັດທະຍົມຕອນຕົ້ນຈອມຄຳປະຈຳປີ 2014 ໂດຍການເປັນປະທານຂອງສະຫາຍ ພອນໄຊ ຄູນວິໄລ ເລຂາຄະນະບໍລິຫານງານຊາວໜຸ່ມ ໂຮງຮຽນມັດທະຍົມຕອນຕົ້ນຈອມຄຳ, ໃຫ້ກຽດເຂົ້າຮ່ວມໂດຍສະຫາຍ ຈຸນມະນີ ພັນທະວົງ ຄະນະປະຈຳພັກເມືອງ, ປະທານກວດກາພັກລັດ, ຜູ້ຊີ້ນຳອົງການຈັດຕັ້ງມະຫາຊົນເມືອງຈັນທະບູລີ, ມີບັນດາຄະນະບໍລິຫານງານຊາວໜຸ່ມເມືອງ, ເລຂາພັກບ້ານ, ມີຄະນະອຳນວຍການໂຮງຮຽນມັດທະຍົມຕອນຕົ້ນຈອມຄຳ, ຄູອາຈານ, ສະມາຊິກ, ຊາວໜຸ່ມ, ມະຫາຊົນກ້າວໜ້າ ພ້ອມດ້ວຍແຂກຖືກເຊີນ ແລະ ນ້ອງນັກຮຽນເຂົ້າຮ່ວມ. ໃນພິທີ ສະຫາຍ ພອນໄຊ ຄູນວິໄລ ໄດ້ຂຶ້ນຜ່ານແຜນການຈັດຕັ້ງປະຕິບັດຂໍ້ແຂ່ງຂັນສີບຸກ. ໃນໄລຍະຜ່ານມາ, ຄະນະຊາວໜຸ່ມຮາກຖານໄດ້ເຄື່ອນໄຫວປະຕິບັດຕາມພາລະບົດບາດ, ສິດ ແລະ ໜ້າທີ່ຂອງຕົນທີ່ຂັ້ນເທິງ ແລະ ຄະນະອຳນວຍການໂຮງຮຽນມອບໝາຍໃຫ້, ທັງວຽກງານວິຊາສະເພາະ, ວຽກງານຂະບວນການອອກແຮງງານຮັກສາສິ່ງແວດລ້ອມ ແລະ ປ້ອງກັນຄວາມສະຫງົບພາຍໃນໂຮງຮຽນຢ່າງເປັນປົກກະຕິ. ໃນນັ້ນໄດ້ຮັບຟັງການເຜີຍແຜ່ບັນດາເອກະສານສຳຄັນຕ່າງໆ ເຊັ່ນ ວັນສ້າງຕັ້ງກອງທັບ, ວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 60 ປີ, ວັນຍຶດອຳນາດ, ວັນສ້າງຕັ້ງຄະນະບໍລິຫານງານຊາວໜຸ່ມ ສປປ ລາວ. ເຫັນວ່າຊາວໜຸ່ມເຍົາວະຊົນມີຄວາມຮັບຮູ້ ແລະ ເຂົ້າໃຈຕໍ່ແນວທາງນະໂຍບາຍຂອງພັກລັດ, ເຊິ່ງໄດ້ສະແດງອອກໃນການປະຕິບັດກົດລະບຽບໄດ້ເປັນຢ່າງດີ ແລະ ສາມາດຈັດແບ່ງປະເພດເປັນໜ່ວຍຊາວໜຸ່ມແຂງ. ໃນປີຜ່ານມາສອບເສັງເລື່ອນຊັ້ນປະຖົມໄດ້ 95.57 ສ່ວນຮ້ອຍ, ສອບເສັງຈົບຊັ້ນມັດທະຍົມຕອນຕົ້ນໄດ້ 96.4 ສ່ວນຮ້ອຍ. ໃນພິທີໄດ້ມີການມອບໃບຢັ້ງຢືນສີບຸກຂອງຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວ ປະຈຳປີ 2014 ຈຳນວນໜຶ່ງໃບ ໃຫ້ໜ່ວຍຊາວໜຸ່ມໂຮງຮຽນມັດທະຍົມຕອນຕົ້ນຈອມຄຳ.